ຊ່າງ ເພິ່ນຍ່າງໄປ. ບ້ານຊ່າງ. ໂດຍ ຈະໄປເຮັດຫຍັງບ້ານຊ່າງນະ? ໄປທຳງານບໍ່ມີ. ອັນມື້ວານນີ້ເຈົ້າວ່າເຈົ້າຊິໄປເຮັດວຽກຫັ້ນບໍ່? ໂດຍ ໄປ ແຕ່ 5,000 ມື້ໜຶ່ງ ໂອ້ຍ ເຮົາຍອມແລ້ວ ເຮົາເມືອ. ຮະ? ມື້ໜຶ່ງ? ໂດຍ ເອົາ ກໍເບິດມື້ຫັ້ນແຫຼະ ເພິ່ນເຮັດວຽກບໍ່? ເອົາ ໝົດມື້ 5,000 ເຮັດໄດ້. ຮະ? 5,000 ເບິດມື້? ໂດຍ. ໄປເຮັດແຕ່ຈັກໂມງ? ໄປແຕ່ເຊົ້າ. ໄປແຕ່ເຊົ້າ. ໂດຍ ໃສເລີກ? ເອົາໝົດອັນນັ້ນ. ໂອ້ ດີເດ້ພີ່ນ້ອງເອີຍເນາະ ກໍບໍ່ໄດ້ແອອັດປານໃດພີ່ນ້ອງເອີຍ. ໂດຍ ໂດຍ. ໄກເນາະ. ນີ້ແຫຼະເນາະ. ອັນນີ້ກໍໄປຢູ່ພຸ້ນໄດ້ ມັນໄປຢູ່ພຸ້ນ. ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງພໍ່ຕູ້ອາເລຍພີ່ນ້ອງເນາະ. ມື້ເຊົ້ານີ້ກະຫຼັງຈາກໄດ້ຖ່າຍຄລິບ ແລ້ວກະອັບໂຫຼດລົງໃຫ້ພີ່ໃຫ້ນ້ອງຕິດຕາມນຳກັນເນາະ. ວັນນີ້ກະໜຶ່ງປະເດັນກະເລື່ອງຄອກໄກ່ທາງພໍ່ຕູ້ເນາະພີ່ນ້ອງເນາະ. ມັນແອອັດ ຫຼືວ່າຫາຍໃຈບໍ່ໄດ້ ຕາມທີ່ບໍ່ຊຽງເບິ່ງນີ້ກະແມ່ນຢູ່ເນາະພີ່ນ້ອງເນາະ ເພາະວ່າມັນກະປິດກັ້ນເກີນ ບໍ່ມີຮອດຊ່ອງລົມທີ່ຈະລະບາຍເນາະ. ຊຶ່ງໄກ່ທີ່ເຮົາຊື້ມາໃຫ້ລາວນີ້ກະຫຼັກໆເລີຍກະມາຂັງໄວ້ກ່ອນ ເພື່ອໃຫ້ມັນສະຖານທີ່ຄຸ້ນເຄີຍ ແລ້ວຈັ່ງປ່ອຍອອກນະພີ່ນ້ອງເນາະ. ແຕ່ວ່າມັນກະແອບແຂຂັດ ຮູ້ສຶກວ່າມັນກະມອງບໍ່ເຫັນແສງສ່ອງເຂົ້າໄປ ກໍເລີຍວ່າມື້ນີ້ຈະມາອອກແນວທາງແກ້ໃຫ້ລາວເນາະພີ່ນ້ອງເນາະ. ມີແຕ່ວ່າບໍ່ຊຽງນີ້ຊິຊື້ຕາຂ່າຍມາໃຫ້ລາວ ແລ້ວກໍຮື້ໂຕນີ້ອອກກ່ອນບໍ່ ຫຼືວ່າຈັ່ງໃດເນາະ. ຄລິບນີ້ກໍຝາກພໍ່ແມ່ພີ່ນ້ອງ ຖ້າເຫັນດີນຳ ທາງບໍ່ຊຽງກໍຊິຊື້ຕາຂ່າຍມາລ້ອມໃຫ້ລາວ ແລະໂຕນີ້ເຮົາຮື້ອອກກ່ອນເນາະພີ່ນ້ອງເນາະ ໃຫ້ມັນໂລ່ງ ແລ້ວກໍສ່ວນທີ່ເຫຼືອ ບໍ່ວ່າຊິເປັນຂ້າງຊ້າຍ ຫຼືວ່າຂ້າງຂວາ ກໍໃຫ້ລາວປິດກັ້ນເອົາແບບພໍຄ່າວໆເອົາ ບາດນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຄລິບນີ້ຝາກພີ່ຝາກນ້ອງອອກຄວາມເຫັນນຳກັນ ແລ້ວກໍຫຼັງຈາກບໍ່ຊຽງເຂົ້າໄປເບິ່ງແລ້ວກໍ ຖ້າວ່າໂອເຄ ແລ້ວກໍຊິຊື້ຕາໜ່າຍ ຫຼືວ່າຕາຂ່າຍມາມອບໃຫ້ທາງພໍ່ຕູ້ ແລ້ວກໍໂຕນີ້ກໍແມ່ນຮື້ອອກເນາະພີ່ນ້ອງເນາະ. ຄຸຍນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມີຫຍັງກະເຮົາກະພູດກະຄຸຍ ຊີ້ແຈງ ມີຫຍັງກະບອກນຳກັນແຫຼະພີ່ນ້ອງເນາະ. ຄືບໍ່ຊຽງແຈ້ງພີ່ແຈ້ງນ້ອງນຳກັນ ມີຫຍັງກະບອກນຳກັນເບິດເນາະ. ທາງພໍ່ຕູ້ນີ້ ມື້ວານນີ້ລາວວ່າຊິໄປເຮັດວຽກເຮັດງານເດ້ ແຕ່ວ່າມື້ນີ້ຈະວ່າປ່ຽນແຜນແລ້ວບໍ່ຈັກພີ່ນ້ອງເອີຍເນາະ. ເຂົາເຈົ້າບໍ່ຈ້າງແລ້ວບໍ່ຈັກ ກໍວ່າໄປຫຼົກຫຍ້າຢູ່ສວນມັນ ເດືອນລະ 100,000 ກີບວ່າຊັ້ນເນາະ. ຕາມຫຼັກກໍຈະເປັນມື້ຫັ້ນແຫຼະ ມື້ລະແສນ ແຕ່ວ່າລາວເຂົ້າໃຈຜິດ. ເອົາ ມີແຕ່ວ່າຫັ້ນແຫຼະ ຜູ້ນັ່ງຢູ່ບັນໄດ ຜູ້ນັ່ງໂຈໂລຢູ່ບາດນີ້ ເຂົ້າເບິດກິນແລ້ວ ໜ້າຫ້ຽວແອແຕ້ວຢູ່ບາດນີ້ ແນວໃດເດ້ເນາະ. ເອົາ ດຽວພູດຄຸຍເລື່ອງທາງຄອກໄກ່ລາວກ່ອນເນາະ. ເປັດນີ້ກໍຍັງບໍ່ທັນໄດ້ຫາມາໃຫ້ລາວຢູ່ພີ່ນ້ອງ ຊິໄປເບິ່ງນຳທາງນ້ອງປູນາພຸ້ນແຫຼະພີ່ນ້ອງເນາະ. ໄປຊື້ທາງນ້ອງປູນາກ່ອນ ຖ້າເພິ່ນມີແບ່ງມາໃຫ້ ເອົາມາໃຫ້ທາງພໍ່ຕູ້ຈັກຄູ່ໜຶ່ງເນາະ. ເອົາ ເບິ່ງທາງນີ້ກ່ອນ ນັ່ງບັນໄດເນາະ ເຊັດນ້ຳຕາງ່ວຍໆຢູ່ນີ້ ເປັນຫຍັງເດ້ນີ້ ບໍ່ແມ່ນໄກ່ຕາຍແລ້ວບໍ່ຈັກອັນນີ້ ນອກໄກ່ນອກແລ້ວບໍ່ຈັກອັນນີ້ບໍ່. ເກີດຫຍັງຂຶ້ນຕູ້ ນີ້ໄດນະ ຄືນ້ຳຕາໄຫຼ ຮະ? ໂອ້ຍ ມາແຕ່ໃສນະ? ເພິ່ນມາແຕ່ບ້ານຊ່າງ ເພິ່ນຍ່າງໄປ. ບ້ານຊ່າງ. ໂດຍ ຈະໄປເຮັດຫຍັງບ້ານຊ່າງນະ? ໄປທຳງານບໍ່ມີ. ອັນມື້ວານນີ້ເຈົ້າວ່າເຈົ້າຊິໄປເຮັດວຽກຫັ້ນບໍ່? ໂດຍ ໄປ ແຕ່ 5,000 ມື້ໜຶ່ງ ໂອ້ຍ ເຮົາຍອມແລ້ວ ເຮົາເມືອ. ຮະ? ມື້ໜຶ່ງ? ໂດຍ ເອົາ ກໍເບິດມື້ຫັ້ນແຫຼະ ເພິ່ນເຮັດວຽກບໍ່? ເອົາ ໝົດມື້ 5,000 ເຮັດໄດ້. ຮະ? 5,000 ເບິດມື້? ໂດຍ. ໄປເຮັດແຕ່ຈັກໂມງ? ໄປແຕ່ເຊົ້າ. ໄປແຕ່ເຊົ້າ. ໂດຍ. ເລີກຕອນຄ່ຳຕອນແລງພຸ້ນ? ໂດຍ. ໄດ້ເທົ່າໃດບັດນີ້? ບໍ່ໄດ້ເຮັດຫຍັງກໍເຮົາບໍ່ໄດ້ເຮັດ. ເພິ່ນຈ້າງເທົ່າໃດ? ຈ້າງ 5,000. ຈ້າງ 5,000. ໂດຍ. ເບິດມື້ນະ? ເບິດມື້ ບໍ່ຢາກແລ້ວ. ໂອ້ ເຮົາຍ່າງເມືອ. ແມ່ນບໍ່? ບໍ່ໄດ້. ໄປບ້ານຊາງ ໄປອັນຮັບຈ້າງໂລກຫຍ້າແດ່ເນາະ. ໂດຍ. ມື້ນີ້ເດ້ບໍ່ໄດ້ເຮັດຊ້ຳບາດນີ້? ບໍ່ໄດ້ເຮັດ ແລ້ວກໍມື້ໜຶ່ງນີ້ແຕ່ແສນປາຍນີ້ໃຄແດ່. ມື້ລະແສນປາຍເນາະ. ໂດຍ. ພໍຢູ່ພໍເຮັດວຽກເນາະ. ໂດຍ. ມື້ລະ 5,000 ກີບ ບໍ່ໄດ້ກໍບໍ່ເຄີຍມີຈັກເທື່ອດອກ. ໂອ້ຍ. ເມືອຫາໂລກກ້າຢູ່ບ້ານບໍ່ຊຽງນີ້ ກ້າສອງມັດນີ້ກໍໄດ້ແລ້ວນີ້ ບໍ່ຮອດ 2 ນາທີຄັບ. ໂດຍ. ບໍ່ຢາກແລ້ວເມືອ. ໂອ້ ບໍ່ໄຫວແລ້ວ ມັນແຮງເກີນໂພດເນາະ. ໂດຍ. ໂດຍ ໂດຍ ໂດຍ. ເຮົາຖາມໄປ ມີເຂົ້າໃຫ້ກໍບໍ່ມີຕິເຂົ້າ. ເຂົ້າເຈົ້າເບິດຊັ້ນບໍ່? ໝົດ. ຫາເງິນຊື້ເຂົ້າເນາະ ເຮັດນີ້ໄດ້ຊະ. ເອົ້າ ໃຊ້ໄກ່ນະ ມັນຍັງຄືມີແຕ່ຂົນແທ້ອັນນີ້ ຮຽບຮ້ອຍແລ້ວບໍ່ຈັກອັນນີ້. ໂດຍ. ອັນນີ້ເຮົາຕັດ ເຮົາຢາກປ່ອຍມາມື້ອື່ນກ່ອນເຮົາປ່ອຍ. ອັນນີ້ເບິ່ງໄກ່ໂຕນັ້ນນີ້ ມັນດຶງແລ້ວບໍ່? ຍັງ ເຊຍໂຕໜຶ່ງເຮົາເຫັນພຸ້ນ ມັນປູກຢູ່ເຮືອນ. ຄືບໍ່ໄປນຳມາຊະ? ເຮົາໄປເອົາແລ້ວ. ໄປເອົາມາແລ້ວບໍ່? ໂດຍ. ມາຢູ່ນີ້ແລ້ວບໍ່? ໂດຍ. ມັນພຸ້ນເຮືອນອັນນັ້ນ ມັດໄກ່ເຮົາ. ເຮົາເຫັນເນາະ ເອົາມານີ້ເລີຍ. ໃສ? ເຮົາເອົາໝົດອັນນັ້ນ. ໂອ້ ດີເດ້ພີ່ນ້ອງເນາະ ກໍບໍ່ໄດ້ແອອັດປານໃດພີ່ນ້ອງເອີຍ. ໂດຍ ໂດຍ. ໄກ່ເນາະ ນີ້ແຫຼະເນາະ. ອັນນີ້ກໍປ່ອຍຢູ່ພຸ້ນໄດ້ ມັນໄປຢູ່ພຸ້ນ. ເຈົ້າຕັດຫາງມັນບໍ່ນີ້ນະ? ໂດຍ ໂດຍ ໂດຍ. ໄປຕັດ. ໂອ້ຍເນາະ ຊ່າງວ່າແທ້. ເຮັດອັນນັ້ນແລ້ວເຮົາຈື່ມັນ. ມັນໄປທົ່ວທີບທົ່ວແດນເຮົາຈື່. ຕົວຜູ້ນະມັນຄືເຫງົາແທ້ນະ ອາເດຍ. ໂດຍ. ຕົວຜູ້ໃຫຍ່ນະ ມັນອີ່ມບໍ່? ອີ່ມແລ້ວ. ມັນຢາກນອນເນາະ. ໂດຍ. ສອງ ສີ່ ຫົກ ເຈັດໂຕ ໄກ່ມີ ນີ້ກໍໄປຢູ່ພຸ້ນກໍໄດ້. ມັນໄປ ສອດເຂົ້າໄປທາງນັ້ນກໍໄດ້ເນາະ. ໂດຍ ໂດຍ ໂດຍ. ມື້ອື່ນນີ້ຈັ່ງປ່ອຍ. ປ່ອຍໂລດ ເປັນຫຍັງ? ໂດຍ. ຢ້ານມັນໄປບໍ່? ຢ້ານ ຍັງ ຢ້ານມັນໄປ. ອໍ ລາວຕັດປີກມັນໄດ້ໃຫ້ປີກມັນໂປ່ງໃໝ່ຊະບໍ່? ເຮົາຈື່ ເຮົາຕັດ. ມັນໄປເຮົາຈື່. ອັນນີ້ເບິ່ງ ວານນີ້ຍັງເຮົາໄປເອົາໄກ່ໂຕໜຶ່ງ. ເບິ່ງກ່ອນເນາະ ອັນນີ້. ໂດຍ. ເຮັດແນວໃດເດ້ນີ້ພີ່ນ້ອງເອີຍ. ສຽງຂັນແຕກໂຄບໆຢູ່. ເອົາເນາະ ດຽວເບິ່ງຕົວຈິງນຳກັນອີກ. ມັນຢູ່ກະອັນນີ້ລະ ເຮົາເຮັດແລ້ວນີ້ ຂຶ້ນທາງນີ້ກໍໄດ້ ຂຶ້ນທາງນີ້ກໍໄດ້. ໄກ່ບໍ່? ໂດຍ. ມັນຈື່ເຮືອນມັນຢູ່ນີ້ ເຮົາເຮັດອັນນັ້ນແຫຼະ. ເຮັດແບບນີ້ ເຮົາປ່ອຍນີ້ກໍປ່ອຍໝົດນີ້ ເອົາລົງໄວ້ແຂງໝົດ. ບັດປະຕູນີ້ກໍປ່ອຍໂລ່ງເລີຍກໍໄດ້. ໂດຍ. ປ່ອຍໂລ່ງອອກເລີຍແຫຼະ ເຮົາເວລາໄກ່ຂຶ້ນມັນກໍໂລດຂຶ້ນໄປນອນເລີຍ. ໂດຍ ນັ້ນແຫຼະ. ເຮົາໃຊ້ໝົດ. ອອກໝົດແລ້ວນີ້ ອອກລົງມາແລ້ວ ເຮົາໃຊ້ໄດ້ບໍ່? ມັນຂຶ້ນແລັບນີ້ບໍ່? ເຮັດບັນໄດບໍ່? ໂດຍ. ບໍ່ຄືດອກ ກະຈັບໂຈງໃຫ້ຂຶ້ນໄວ. ນີ້ເຮົາຕັດເພີ່ມມັນນະ ມື້ອື່ນນີ້ຈັ່ງເຮົາປ່ອຍ ເຮົາຈື່ມັນ. ນີ້ແບບອັນນີ້ນີ້ ບໍ່ໃຫ້ຈື່ໄດ້ ເຮົາເຫັນ. ຈື່ແລ້ວບໍ່? ເຮົາຈື່. ມັນຮູ້ວ່າໝ່ອງມັນນອນແລ້ວບັດນີ້ເນາະ. ໂດຍ. ຄົນເຮົາໄປຢູ່ເຮືອນນັ້ນ ເຮົາ ໄກ່ອາກອາກເບິກມັດ ໂອ້ ໄກ່ເຮົາໄດ້ນີ້ ເຈົ້າຢ່າກິນບໍ່ໄດ້. ເນາະ ເບິ່ງກ່ອນພີ່ນ້ອງເອີຍ ຄອກໄກ່ອາເດຍນີ້ເນາະ. ແນວທາງແນວໃດເດ້ ເບິ່ງກໍຄືວ່າໂອເຄຢູ່ນະ ໄດ້ຢູ່ພີ່ນ້ອງ. ຄອກໄກ່ນີ້ກໍຊ່ຳນີ້ແຫຼະ ຄອກໄກ່ບ້ານເຮົາ ໄອ້ຄອກໄກ່ຫຼູຫຼາແລ້ວມັນກໍຄືເວົ້າຫັ້ນແຫຼະເນາະ. ຊາດ ບ້ານນອກຂອງນາ. ເຮົາແກະປະໝົດອັນນີ້ນີ້ ມັນເຫັນບໍ່ທາງ ມັນໄປກໍບໍ່ໄດ້ ກໍຈັບຈູງ ຈັບຈູງເອົາໄວ້. ຄັນເຮັດຖຽງໝົດອັນນີ້ນີ້ໄດ້ ມັນໄປຢູ່ພຸ້ນເລີຍ. ແຕ່ພື້ນມັນນັ້ນແຫຼະ ເຈົ້າເຮັດອັນນີ້ໂພດ ພື້ນນະ ເຈົ້າຕ້ອງເຮັດຫ່າງໆ ເວລາມັນຂີ່ມາ ມັນຕິດພື້ນ ມັນເປື້ອນ ເຈົ້າຕ້ອງເຮັດໃຫ້ມັນຫ່າງໆກໍໄດ້. ກໍຫ່າງໆແຕ່ນີ້ ອັນນີ້ກໍ ມັນຖີ່ໂພດເດ້ ແລ້ວ ມັນຂີ້ເຕັມໝົດ ມັນເປື້ອນ. ອັນນີ້ມັນນອນເກືອນີ້ ເຈົ້າຕ້ອງເຮັດ ນີ້ກໍມັນປະເອົາໄດ້ຢູ່. ເຮັດຫ່າງໆ ຊັ້ນກໍເອົາໄມ້ອັນນັ້ນກໍໄດ້ຂຶ້ນໄປຕີ ໄມ້ເສັ້ນນະ ເຮັດຕີເປັນລຽງໆ ໃຫ້ມັນຂຶ້ນໄປງອຍນອນກໍໄດ້ ແຖວພື້ນມັນນີ້ເປື້ອນກໍຢ່າມັນ ແຕ່ມັນນອນຢູ່ເທິງພຸ້ນ ໃຫ້ມັນເລືອກນອນ. ແນວນັ້ນ. ເຈົ້າເຮັດໄດ້ຢູ່ບໍ່? ເອົາໄປຕອກເນາະ. ໂດຍ ແນວນັ້ນ. ມີຢູ່ລະວ່າໄມ້? ມີ ເຮັດຫ່າງໆນີ້ ອາໄສແລ້ວນີ້ເດ້. ກັນແກະປະອັນນີ້ກໍອາໄສແຕ່ລຳຊ່ຳນີ້ ໄລ່ຕັດໄມ້ບົກ ໃສ່ຊ່ຳນີ້ ຊ່ຳນີ້ໄດ້ເດ້. ແມ່ນ. ປະ ອັນນີ້ກໍອາໄສໂປ້ນີ້ ກະຈາດນີ້ ຂີ້ມັນກໍເຕັມອັນນີ້ ໄປບໍ່ໄດ້. ເຈົ້າເຮັດຫ່າງໆເອົາເດີ ເຮັດຫ່າງໆກໍໄດ້ ອັນຂີ້ເວລາມັນຈັ່ງບໍ່ເປື້ອນ. ເຈົ້າເຮັດຫ່າງງອຍເອົາກໍໄດ້ ຫ່າງປະມານຊັ້ນ ເຮັດໃຫ້ມັນງອຍນອນເອົາ ໄດ້ຢູ່ບໍ່? ໃຊ້ສູງອັນນັ້ນລະ ດຽວເຮົາຊິໄປເບິ່ງເປັດມາໃຫ້. ອັນນີ້ ເອົາລົງມາກ່ອນກໍໄດ້. ເປັດມາໃຫ້ລ້ຽງ ເອົາ ຍັງເອົາຢູ່ລະວະ? ຍັງເອົາຢູ່ບໍ່ເປັດນະ? ເອົາຢູ່. ຮະ? ເອົາໂຕແມ່ກະລູກມັນໃສ່ແລ້ວ. ຮະ? ເອົາເປັດນີ້ ລູກກັບໂຕແມ່ນະ. ລູກກັບໂຕແມ່. ໂດຍ. ເອົາໂຕຜູ້ບໍ່ເອົາບໍ່? ໂຕຜູ້. ເອົາໂຕຜູ້ໂຕໜຶ່ງ ແມ່ໂຕໜຶ່ງ. ຜົວເມຍຊະເນາະ. ໂດຍ ຜົວເມຍ. ໃຫ້ມັນຢູ່ນຳກັນ. ໂດຍ ຢ່າແລ້ວ ຊ່ຳນັ້ນແລ້ວ. ແລ້ວຈັ່ງມາ ກັບມັນໃຫຍ່ມັນຫຍັງແລ້ວ ມັນໄດ້ລູກໄດ້ຫຍັງກໍຈັ່ງແຜ່ພື້ນເອົາເນາະ. ໂດຍ. ກັນໃຫຍ່ກັນໄດ້ກໍອາໄສເຮັດເຮືອນຄົວນີ້ເຮົານີ້ແຫຼະ ກັນໄດ້ຫຼາຍ. ກັນມັນເກີດ. ໄກ່ນີ້ລະ ກັນໄດ້ຫຼາຍຢາກໃຫ້ແປງອີກ ອັນນີ້ມັນຢູ່ຊິກ່ອນ. ໄກ່ນີ້ ຄືຕອນນີ້ນີ້ເຮົາຊື້ມາໃໝ່ແຫຼະ ເຮົາຂັງໄວ້ແຫຼະ ເພື່ອຈະໃຫ້ມັນຄຸ້ນເຄີຍກ່ອນເນາະ. ໂດຍ ແນວນັ້ນ. ຖ້າວ່າເຮົາຊື້ມາປ່ອຍເດ້ນີ້ ມັນບໍ່ຢູ່ເດ້. ນັ້ນບໍ່ຢູ່ເດ້ ໄກ່ນີ້ຕາກໄດ້ ມັນຫາທົ່ວທີບແລ້ວບັດນີ້ເນາະ. ໄປທົ່ວທີບທົ່ວແດນກໍຫາບໍ່ໄດ້. ແຕ່ບັດໝູ່ອັນກໍໃຊ້ຄົນສັດຊື່ກໍບໍ່ຢາກ ເອົາຄົນກໍແບບອັນນີ້ ແບບອັນນີ້ ມັນປີ້ງກິນນີ້ແລ້ວ ເຮົາຫາບໍ່ໄດ້. ຂັງໄດ້ຈັກຄືນແລ້ວກໍ ສອງມື້ບໍ່? ສອງມື້ແລ້ວ. ສອງມື້ເນາະ. ໂດຍ. ຄິດວ່າໜ້າຈະຄຸ້ນເຄີຍແລ້ວ ແລ້ວບໍ່ແລງຊ່ວງ 5 ໂມງແລງ ອາກາດເຢັນໆ ຖ້າຝົນບໍ່ຕົກ ແລ້ວປ່ອຍອອກມາເດີ. ໂດຍ ໂດຍ. ປ່ອຍອອກມາແລ້ວເຈົ້າເອົາເຂົ້າມາເກືອແຖວນີ້. ໂດຍ. ແລ້ວມັນກໍຊິຫາກິນຢູ່ແຖວນີ້ແຫຼະ. ແລ້ວ ໂດຍ ຕອນແລງແຫຼະ ເຮົາກໍເບິ່ງວ່າມັນຊິ ຈອບເບິ່ງວ່າມັນຊິໂລດຂຶ້ນໄປຄອກບໍ່ເນາະ. ໂດຍ ໂດຍ ນັ້ນ. ຖ້າວ່າມັນໄປນອນໝ່ອງອື່ນ ແລ້ວເຮົາກໍໄປຈັບເອົາມາຂັງໄວ້ໝ່ອງນີ້. ໂດຍ ໂດຍ ນັ້ນ ນັ້ນ. ຂັງໄວ້ໝ່ອງນີ້ຈົນມັນຮອດ ຈົນວ່າຮູ້ວ່າມັນຄຸ້ນເຄີຍ ມັນໝ່ອງນີ້ໝ່ອງມັນຫັ້ນແຫຼະ. ໂດຍ ໂດຍ. ມັນກໍຊິຢູ່ນີ້ເລີຍບາດນີ້. ໂດຍ. ນັ້ນ. ຕອນນີ້ມັນຍັງສັບສົນຢູ່ຕອນນີ້ນະ ເພາະວ່າມັນ ອັນນີ້ ດຽວຕອນແລງໆເນາະ. ເຮົາຢາກລອກ ເມຍເຮົາເວົ້າ ມັນໄປນີ້ ເຈົ້າຫາບ່ອນໃດນີ້ ແຕ່ຫຼາຍຄົນນີ້ ໄດ້ໄກ່ໄດ້ອັນນັ້ນຄື ໂອ້ ມັກເອີຍ ໝູກິນ ແຊວແຊວແລ້ວ ອັນນັ້ນ. ເອົາແຫຼະເນາະ ລ້ຽງເປັດລ້ຽງໄກ່ເຮັດຈັ່ງໃດກໍໄດ້ ແຕ່ວ່າຂໍຢ່າໃຫ້ເປັນທຸກລ້ຽງ ແລະໃຫ້ໃສ່ໃຈ ແລ້ວກະບໍ່ໃຫ້ຄິດຫຍັງຫຼາຍເດີ. ໂດຍ ໂດຍ. ຄືບໍ່ຊຽງນີ້ຊື້ມາໃຫ້ທາງພໍ່ຕູ້ລາວນີ້ ກໍຄືຢາກໃຫ້ລາວມີອາຊີບ. ໂດຍ. ຢາກໃຫ້ມີອາຊີບ ຄືເວລາຈຳເປັນພໍໄດ້ແກ້ໄຂ. ໂດຍ. ຂາຍໂຕໜຶ່ງ 10 20 ພັນ ແສນໜຶ່ງ ກໍຊື້ເຂົ້າຊື້ນ້ຳໄດ້ 3-4 ໂລ. ໂດຍ ແນວນັ້ນ. ແຕ່ວ່າຕ້ອງລ້ຽງໃຫ້ມັນແຜ່ພື້ນ. ໂດຍ. ເນາະ. ໃຫຍ່ກວ່າໄດ້ລູກໄດ້ແມ່ໄດ້ເຕົ້ານັ້ນ ເຮົາລ້ຽງ. ເຮົາບໍ່ມີ ແຕ່ກ່ອນເພິ່ນມາແລ້ວເຮົາບໍ່ເຄີຍລ້ຽງໄກ່ ບໍ່ມີ ແຕ່ເຮືອນເກົ່າແລ້ວກໍບໍ່ມີ. ອັນໃດກໍຢາກໃຫ້ມີອາຊີບ ໂດຍ ເພາະວ່າເຈົ້າວ່າເຈົ້າຢາກລ້ຽງໄກ່. ໂດຍ ແນວນັ້ນ ເນາະ. ອັນນີ້ບາງເທື່ອກໍບາງພີ່ນ້ອງເນາະ ໂດຍ ທີ່ເພິ່ນຮັບຕິດຕາມຮັບຊົມໃນຕອນນີ້ ເພິ່ນວ່າບໍ່ຊຽງເອົາໄກ່ມາເຮັດບາບລາວແລ້ວວ່າຊັ້ນພີ່ນ້ອງເອີຍ. ໂດຍ ເຮັດບາບທາງປະຕູແລ້ວວ່າຊັ້ນ. ໂດຍ ເຮົາເບິ່ງມຸມມອງມັນກໍບໍ່ໄດ້ມີຫຍັງມາກມາຍນະເນາະ ເຮົາລ້ຽງມັນປົກກະຕິທຳມະຊາດ ແຕ່ວ່າຄວາມຄິດເຮົາມັນໄກທົ່ວໂລກໂພດ ມັນກໍເລີຍກາຍເປັນແບບຄືວ່າ ຄືຊິລຳບາກເກີນນະ ແທ້ມັນບໍ່ແມ່ນພີ່ນ້ອງ. ເຮົາມາເບິ່ງຕົວຈິງກໍຄືຈັ່ງຊີ້ໄດ໋ນີ້. ລ້ຽງໄກ່ບ້ານນອກເຮົາມັນກໍຈັ່ງຊີ້ແຫຼະ. ໂດຍ ແຕ່ວ່າລ້ຽງແບບໄກ່ພັນ ລ້ຽງໄກ່ສົ່ງຂາຍນີ້ ເຮັດຄອກມັນກໍອີກແນວໜຶ່ງ. ໂດຍ ແນວນັ້ນ. ມັນກໍເປັນອີກແນວໜຶ່ງ ຄອກໄກ່ມັນກໍເປັນມຸມມອງ. ນີ້ຢ້ານມັນໄປແນວນັ້ນ ໄປຢູ່ນີ້ ໄປຢູ່ນີ້ ແບບນີ້ ແບບນີ້ ເຫັນ ເຊື່ອຢາກຫາຍແມ່ນເຮືອນໝໍນັ້ນ. ເອົາ ໂອ້ ກະທຶກຫາຍ ນຳໄວ້ເຮົານີ້ຄືໄກ່ເຮົາເຈົ້າມັດນີ້ ມາ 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 ເຈົ້າສົ່ງຄືນນີ້ ຄັນເຮົາບໍ່ໄດ້ມາເຮືອນເຈົ້າ ເຈົ້າກິນໄກ່ເຮົາ. ມັດພຸ້ນຢູ່ເຮືອນນີ້ ເຮົາໄປເອົາ ແຕ່ຍັງແຕ່ໂຕດຽວ. ຫາຍບາດນີ້ ຫາຍແລ້ວບໍ່ເນາະ? ຫາຍ ເຮົາເຈີໄກ່ເຮົາ. ໝໍນັ້ນໄປຊື້ ເຮົາກໍຈຳໄດ້ແລ້ວ ໄກ່ເຮົາບໍ່ເນາະ? ໂອ້ ນີ້ເຮົາເຄີຍຊື້ບໍ່ເນາະ? ໂດຍ ເສຍຫາຍ. ມື້ນີ້ເບິ່ງ ອາລົມເສຍເດ້ເນາະ. ໂດຍ ນີ້ ໃສ ນີ້ໂຕໜຶ່ງນີ້ເດ້ ນີ້ ນີ້ເຊືອກນີ້ ນີ້. ມີສອງໂຕບໍ່ຢູ່ໃນຫັ້ນ? ໂດຍ ເອົາ ເຮົາກໍຈຳໄວ້ ແລ້ວຈັ່ງປ່ອຍອີກຕອນແລງເດີ. ໂດຍ ໂດຍ ປ່ອຍຕອນແລງ. ເອົາ ໄດ້ແລ້ວ ບໍ່ຕ້ອງປິດຄັກຫຼາຍກໍໄດ້ດອກ ບໍ່ໝຸ່ນອອກດອກ. ປະຕູນີ້ເຈົ້າເວົ້ານຳເຮົາວ່າກ່ອນໜ້າວ່າເຈົ້າຢາກລ້ຽງໄກ່ເນາະ? ໂດຍ ນັ້ນ ຢາກລ້ຽງໄກ່ ຢາກມີອາຊີບ. ໂດຍ ອາຊີບ. ຄົນອື່ນລ້ຽງໄກ່ເນາະ. ໂດຍ ກໍເລີຍຢາກລ້ຽງ ຢາກລ້ຽງ ບໍ່ເຄີຍລ້ຽງເປັດລ້ຽງໄກ່ຈັກເທື່ອ. ໂດຍ ບໍ່ເຄີຍລ້ຽງໄກ່ ວ່າເລີຍ ເຄີຍລ້ຽງເປັດ ເຮົາ ເຈົ້າຊື້ແລ້ວເຮົາຊິໄດ້ເງິນ ໝູ່ກິນລາລານີ້ ເຮົາປ່ອຍ ເຮົາເບິ່ງສັດຊື່ ເສຍດາຍ. ຫາເງິນຍາກ ຫາເງິນຫາຄຳ ລ້ຽງເປັດລ້ຽງໄກ່ໄດ້ກໍພໍມີອາຊີບນີ້ ພໍໄດ້ແກ້ໄຂໃນຄອບຄົວ. ໂດຍ ເນື້ອທີ່ເຮົາມັນກໍພໍມີຢູ່ ເຮົາຕອນແລງມາເຮົາກໍເກືອ ແລ້ວກໍຫຼັງຈາກມັນຄຸ້ນເຄີຍແລ້ວ ມັນກໍຫາກິນທຳມະຊາດ. ໂດຍ ຖ້າມາມັນກໍໂດດຂຶ້ນຄອກເນາະ. ໂດຍ ນັ້ນ ແຕ່ຖາມວ່າຄອກນີ້ກໍໂອເຄຢູ່ເດ້ ມັນບໍ່ໄດ້ນັ້ນດອກພີ່ນ້ອງເອີຍ ເພາະວ່າຕອນເວັນນີ້ ຄືຖ້າມັນດຶງແລ້ວນີ້ ເຮົາປ່ອຍອອກມາຕອນເຊົ້າ. ໂດຍ ມັນກໍອອກມາກິນເບິດມື້ ແລ້ວຕອນແລງມັນກໍຂຶ້ນໄປນອນ. ໂດຍ ນັ້ນແຫຼະ. ແຕ່ວ່ານີ້ຄືເຮົາຂັງໄວ້ເພື່ອມັນໃຫ້ຄຸ້ນເຄີຍກ່ອນ. ໂດຍ ກັບຄອກໃໝ່ນີ້ແຫຼະພີ່ນ້ອງ ເຮົາຕ້ອງຂັງໄວ້ກ່ອນ ຖ້າວ່າເຮົາບໍ່ເຮັດຈັ່ງຊີ້ນີ້ ໄກ່ມັນຊິໄປທາງອື່ນ. ໂດຍ ມັນກໍຊິເສຍຫາຍອີກ ກໍເສຍຫາຍອີກ ໃນນັ້ນ. ອັນນັ້ນໄວ້ຢູ່ ໄວ້ໃຫ້ເບິ່ງ ເຮືອນນີ້ກໍເຮືອນນີ້ເຮົາເບິ່ງ ອັນນັ້ນໄປຢູ່ພຸ້ນນີ້ແລ້ວ ນີ້ແບບໄກ່ນີ້ແລ້ວ. ແມ່ນ ມັນສາມມື້ກໍບໍ່ເຫັນນີ້ ບໍ່ກິນແລ້ວ. ເນາະ ເອົາ ຫັ້ນແຫຼະ ພໍ່ຕູ້ເນາະ. ໂດຍ ມີແຕ່ວ່າຕອນແລງຈັ່ງປ່ອຍອອກມາເນາະ. ໂດຍ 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 ປ່ອຍອອກມາແລ້ວກະເພີ່ມເຕີມນີ້ກະເຮົາຢາກແນະນຳ ຄັນວ່າເຈົ້າວ່າງແລ້ວເຈົ້າກະເຮັດໄມ້ເຮັດຂ້າວກໍໄດ້ ພໍໃຫ້ມັນງອຍໄຕ່ ໂດຍ ນອນເທິງໆ ໂດຍ ບໍ່ໃຫ້ມານອນພື້ນກໍໄດ້ ຖ້ານອນພື້ນມັນຢຽບຂີ້ມັນຫຍັງມັນເປື້ອນ. ໂດຍ ມັນກໍອັນນີ້ເຈົ້າເຮັດຕອກໄມ້ໃຫ້ມັນຂຶ້ນງອຍແລ້ວ ຂີ້ມັນກໍຕົກພື້ນ ດຽວນີ້ມັນກໍຊິສະອາດ. ໂດຍ ຫຼັງຈາກພື້ນນີ້ເຮົາບໍ່ມີໃຜແຕະຕ້ອງ ຂີ້ໄກ່ມັນແຫ້ງແລ້ວ ມັນເປັນກອງ. ມັນກອງຫຼາຍ ເຈັບຂີ້ແລ້ວ ເຈັບໄຂ້ໄກ່. ເອົາມາປູກໃສ່ຜັກໃສ່ຫຍ້າງາມອີກ. ໂດຍ ແນວນັ້ນ. ກໍຖືວ່າໄດ້ຜົນປະໂຫຍດຫຼາຍຢ່າງເນາະ. ໂດຍ ໂດຍ ອັນນີ້ກໍເບິ່ງນີ້ ໃສ ນີ້ມັນຢູ່ນີ້ ຄືເຮົາແກະໝົດນີ້ ເຮົາໃສ່ຕະໄມ້ອີກ ອັນນີ້ກໍເຮົາປົດອີກ ອັນນີ້. ແມ່ນໆ ເຮົາປົດ ຮື້ອອກເບິດເລີຍອັນນັ້ນນະ. ເຮົາຮື້ເລີຍ ຕົວກາງນີ້ຮື້ອອກເບິດເລີຍເດີ. ໂດຍ ໂດຍ ບໍ່ຕ້ອງເອົາໄວ້ ແລ້ວແຕ່ເຈົ້າໃຫ້ມັນໂລ່ງຍາວໃຫຍ່ໄປເລີຍໂລດ. ໂດຍ ບໍ່ຕ້ອງ ອັນນີ້ເຮົາໃຊ້ ເຮົາຕັດໄມ້ບົງ ເຮົາພາກໆ ແມ່ນ ທາງນີ້ ແມ່ນ ເຮັດເທໆ ຕາມມັນ ເນາະ ອັນນັ້ນເນາະ. ເຮົາ ໄກ່ນີ້ກໍຢູ່ນີ້ກ່ອນພີ່ນ້ອງ ໃຫ້ມັນຄຸ້ນເຄີຍກ່ອນ ແລ້ວເຮົາຈັ່ງປ່ອຍອອກ. ໂດຍ ໂດຍ ນັ່ງ ໃຫ້ຄຸ້ນເຄີຍກັບໝ່ອງຄອກໄກ່ຄອກນອນກ່ອນ. ມື້ແລງຈັ່ງປ່ອຍເບິ່ງ. ຊ່ວງແລງໆເດີ ບໍ່ຟ້າວປ່ອຍຕອນເວັນເດີ. ໂດຍ ໂດຍ ໂດຍ. ຊ່ວງເຢັນໆ ອາກາດເຢັນໆ ຈັ່ງປ່ອຍ. ປ່ອຍແຕ່ 5 ໂມງໄປ. ນັ້ນແຫຼະ ຊ່ວງ 5 ໂມງ ປ່ອຍອອກມາແລ້ວກໍເກືອຢູ່ນີ້ບັດນີ້. ໂດຍ. ມັນກໍຊິຫາກິນຢູ່ແຖວນີ້ແຫຼະ ຫາຊາກິນ ອາໄສຢູ່ນີ້ແຫຼະ. ເອົາແຫຼະເນາະ ດຽວຈັ່ງວ່າຈັ່ງຄຸຍນຳກັນຊະພີ່ນ້ອງ. ເບິ່ງກໍວ່າໂອເຄຢູ່ ຄອກນີ້ກໍເນາະ ຕາມທີ່ບໍ່ຊຽງເບິ່ງນີ້ ມັນກໍບໍ່ໄດ້ວ່າແອອັດ ມັນແອອັດກໍຊ່ວງມັນບໍ່ໄດ້ຢູ່ຕະຫຼອດເນາະ ຖ້າວ່າມັນຄຸ້ນເຄີຍແລ້ວ ເຮົາປ່ອຍມາຕອນເວັນມັນກໍຫາຢູ່ຫາກິນ ແຕ່ຕອນແລງມັນກໍຂຶ້ນໄປນອນ. ໂດຍ. ຕົກຕອນເຊົ້າມັນກໍອອກມາ ມັນກໍຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ນະເນາະ ກໍບໍ່ຕ້ອງຄິດຫຍັງຫຼາຍ ມີແຕ່ວ່າຕັ້ງໃຈລ້ຽງເດີ. ໂດຍ ໂດຍ ໂດຍ. ຕັ້ງໃຈລ້ຽງ ຕັ້ງໃຈດູແລໃຫ້ດີໆ. ເອົາ ດຽວເຮົາຊິໄປເບິ່ງເປັດມາໃຫ້ກ່ອນບາດນີ້. ໂດຍ. ໂອ້ ລ້າງອັນຂີ້ມັນແດ່ ອັນເດຍ ຊຸງເອົານ້ຳສາດແດ່ ພີ່ເອົາມາລ້າງພີ້ກໍໄດ້. ໄປເບິ່ງກ່ອນ ນີ້ກໍເປັດນີ້ຈັກຊິໄດ້ຫຼືບໍ່ນີ້ກໍພີ່ນ້ອງເນາະ ວ່າມີຫວັງດຽວຢູ່ທາງບ້ານນ້ອງປູນາພຸ້ນແຫຼະ ວ່າລາວແບ່ງຂາຍໃຫ້ກໍແມ່ນວ່າທາງພໍ່ຕູ້ນີ້ກໍໄດ້. ໂດຍ ໂດຍ. ຖ້າວ່າບໍ່ໄດ້ນີ້ກໍແມ່ນຈັກຊິຫາທາງໃດແຫຼະ ໂຕລະ 200,000 ປາຍ 300,000 ບໍ່ຈັກເປັດນີ້ກໍແພງຢູ່ເດ້. ໂອເຄ ເອົາໄດ້ແລ້ວຫາພໍ່ຕູ້ ພຸ້ນລະ ລົດພຸ້ນລະ ເຮົາຊິໄປເບິ່ງເປັດມາໃຫ້. ໃຄຢູ່ມື້ນີ້ຝົນບໍ່ຕົກເນາະ. ໂດຍ. ມັນແດດແດ່ ຟ້າຝົນບໍ່ຕົກ ມື້ນີ້ຄືຢູ່ແດ່ຈັກໜ້ອຍ. ໃສ ເຮົາຂຶ້ນຄັນໃດ ຄັນໃດລົດຂອງເຮົາ? ເອົາ ຄັນນີ້ແຫຼະ ໂຍນຂຶ້ນລົດ. ເອົາ ຕາມນັ້ນແຫຼະບັດນີ້. ເອົາ ດຽວຈັ່ງວ່າກັນເດີ ຊ່ວງແລງໆເດີ. ໂດຍ ໂດຍ. ດຽວເຮົາມາເບິ່ງນຳກັນໃນການປ່ອຍໄກ່ເນາະ. ໂດຍ. ພໍດີໄດ້ເອົາ ຄັນວ່າໄດ້ເປັດນະ ມາເອົາເບິ່ງເປັດນຳກັນເລີຍເນາະ. ໂດຍ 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 ໂດຍ. ໂດຍ ໂດຍ ເອົາ ຢູ່ດີມີແຮງອາເດຍເດີ. ໂດຍ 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 ສາທຸ. ໂດຍ ໄປ ໂດຍ ຕະຫຼອດປອດໄພ. ໄປເນາະ. ໂດຍ. ບາງທີໄປຫາເຮັດວຽກກໍເຈົ້າຈ້າງຖືກໂພດເນາະ. ໂດຍ ໂດຍ. ໂອ້ ມື້ລະ 5,000 ກີບວ່າຊັ້ນ. ມັນກໍເກີນຢູ່ພີ່ນ້ອງເອີຍເນາະ. ເອົາເນາະ ຈັ່ງວ່າຈັ່ງຄຸຍນຳກັນບັດນີ້ພີ່ນ້ອງເນາະ. ຖ້າເບິ່ງຄອກນີ້ກໍ ໂອ້ຍ ໄດ້ຢູ່ດອກພີ່ນ້ອງເອີຍເນາະ ມັນບໍ່ໄດ້ອັດ ເພາະມັນນອນຕະຫຼອດ 24 ຊົ່ວໂມງຕະຫຼອດ ມັນກໍບໍ່ໄຫວເດ້ພີ່ນ້ອງເນາະ. ມັນຈັ່ງໃດມັນກໍຕາຍແນ່ນອນໄກ່ນີ້. ແຕ່ວ່າອັນນີ້ເຮົາຂັງໄວ້ເພື່ອໃຫ້ມັນຄຸ້ນເຄີຍ ແລ້ວກະຕອນແລງແລ້ວກໍຊິໃຫ້ລາວປ່ອຍເບິ່ງບັດນີ້. ປ່ອຍແລ້ວກໍມັນຄຸ້ນເຄີຍ ແລ້ວຕອນແລງມັນກໍຂຶ້ນໄປນອນ ແລ້ວກໍປິດໄວ້ ຕື່ນເຊົ້າມາກໍໄຂອອກ ຫາຢູ່ຫາກິນປົກກະຕິເນາະ. ລ້ຽງແບບງ່າຍໆ ພີ່ນ້ອງເອີຍ ບ້ານນອກຄອກນາເຮົາ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ຕິດຕາມເບິ່ງນຳກັນ ບາດນີ້ເປັດບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.